ວິສາຂະບູຊາເດ້ ຂະນ້ອຍ ແມ່ນເປັນວັນອີ່ຫຍັງ? ຄຳວ່າວິສາຂະຊື່ໆ ແປວ່າເດືອນຫົກ. ເດືອນຫົກ. ແລະ ຄັນຊື່ວ່າເດືອນຫົກຊື່ໆນີ້ ບໍ່ມີຄວາມໝາຍ ບໍ່ແມ່ນວັນສຳຄັນຫຍັງແຕ່ຢ່າງໃດ ແຕ່ມັນສຳຄັນຢູ່ທີ່ວ່າ ເດືອນຫົກນີ້ມັນມີເຫດການ ກໍຄືວັນປະສູດຂອງພະສຳມາສຳພຸດທະເຈົ້າ, ວັນຕັດສະຮູ້ຂອງພະສຳມາສຳພຸດທະເຈົ້າ, ວັນປະລິນິບພານຂອງພະສຳມາສຳພຸດທະເຈົ້າ. ມັນກໍເລີຍກາຍເປັນວັນສຳຄັນ. ສາມເຫດການ ສາມເຫດການເກີດຂຶ້ນ. ເອີ້ນວ່າເດືອນຫົກເພັງ. ເດືອນຫົກເພັງ. ຖືກຕ້ອງ. ວັນດຽວຫຼືວ່າເດືອນດຽວ? ເດືອນດຽວ ແລ້ວກໍ 15 ຄ່ຳອີກດ້ວຍ. ສະແດງວ່າເພິ່ນປະສູດ ປະສູດແປວ່າເກີດເນາະ ຫັ້ນເນາະ. ຖືກຕ້ອງ. ເກີດ ວັນເກີດຂອງພະພຸດທະເຈົ້າ. ວັນເກີດຂອງພະພຸດທະເຈົ້າກໍແມ່ນມື້ນີ້ລະ. ແມ່ນລະ. ວັນຕັດສະຮູ້ກໍຄືວັນທີ່ທຳລາຍກິເລດໄດ້ໝົດ. ຕັດສະຮູ້ແປວ່າຮູ້ແຈ້ງ. ຮູ້ແຈ້ງຄືທຳລາຍກິເລດ. ບໍ່ມີກິເລດເລີຍ. ຖືກຕ້ອງ. ບໍ່ຮັກ ບໍ່ໂລບ ບໍ່ຫຼົງ ບໍ່ຍຶດຕິດ. ຖືກຕ້ອງ. ແລະ ວັນປະລິນິບພານຄືວັນ ເວົ້າງ່າຍໆ ມັນວັນເສຍຊີວິດ. ຖືກຕ້ອງ ຖືກຕ້ອງ. ຄືເວົ້າ ຄັນເວົ້າສັບທຳມະດາ ແປວ່າວັນທີ່ຕາຍ ຫຼືວັນມໍລະນະພາບ ແຕ່ວ່າໂດຍສັບທີ່ແທ້ເປັນລະດັບພະສຳມາສຳພຸດທະເຈົ້າ ເພິ່ນໃຊ້ຄຳວ່າປະລິນິບພານ ຄືດັບຂັນ. ປະລິນິບພານ. ແມ່ນແຫຼະ.